ບ້ານກົງຕາຢູນ. ໂອ້ ມີອັນນັ້ນ FC ເພິ່ນຄອມເມັນມາຢູ່ວ່າໃຫ້ຖ່າຍບ້ານກົງຕາຢູນໃຫ້ເບິ່ງແດ່. ໂອ້ ຢູ່ແຖວນີ້ເນາະ ກົງຕາຢູນ ແຖວເມືອງທ່າແຕງ. ບັນຍາກາດບ້ານກົງຕາຢູນ ເມືອງທ່າແຕງ ແຂວງເຊກອງ. ໂອ້ ຝົນຕົກເດີພີ່ນ້ອງມື້ນີ້. ບ້ານກົງຕາຢູນເນາະ. ຢູ່ເມືອງທ່າແຕງນີ້ເນາະ. ຖ່າຍບັນຍາກາດຍາວໆເລີຍເນາະ ຈາກສົ້ນບ້ານມາໃຫ້ເບິ່ງເຂົ້າໄປໃນໝູ່ບ້ານ. ເຮືອນພັກເຕີມສຸກ ບ້ານກົງຕາຢູນ ບ້ານພັກເຕີມສຸກ. ວ້າ ອາກາດເຢັນເລີຍມື້ນີ້. ຝົນຕົກມື້ນີ້ຢູ່ທ່າແຕງ ທີ 5 ກໍລະກົດ 2026. ກະທ່ານໃດຢາກໃຫ້ໄປຖ່າຍບ້ານໃດກະຄອມເມັນກັນເຂົ້າມາເດີ ແລ້ວກະຂອບອົກຂອບໃຈຫຼາຍທີ່ຕິດຕາມຊົມກັນ ເປັນກຳລັງໃຈໃຫ້ບ່າວຕິງໃນການສ້າງຄລິບເນາະ. ກົງຕາຢູນ ຮ້ານລູກຊາຍຂອງ. ຕອນນີ້ນະ ເຮົາຈະເຂົ້າມາໃກ້ແຖວໝູ່ບ້ານແລ້ວເນາະ ກົງຕາຢູນ. ປາກເຊ 84 ກິໂລແມັດ. ໂອ້ ກໍບໍ່ໄດ້ໄກເນາະ ຂຶ້ນໄປປາກຊ່ອງກໍໃກ້ໆເດ້ນີ້ເນາະ. ໄລຍະທາງປະມານ 30 ກວ່າຊັ້ນບໍ່ຈັກ. ນີ້ໜ້າຈະແມ່ນແຫຼະເນາະ ບ້ານກົງຕາຢູນ. ອໍ ຂ້າງໃນຄືເຮືອນຫຼັງໃຫຍ່ແທ້. ໂອ້ ເຮືອນພິລຶກຕິ ເຮືອນກໍ່ສອງຊັ້ນ. ງານນ້ຳດື່ມ ດອກບົວທອງ. ໂອ້ ທ່າແຕງນີ້ມີແຕ່ເຮືອນຫຼັງໃຫຍ່ໆເລີຍ. ໂອ້ ເຮືອນສອງຊັ້ນ ສອງຊັ້ນໝົດ. ໂອ້ ວັດຢູ່ພູພຸ້ນພີ່ນ້ອງ. ອໍ ວັດຫຼັງ ວັດໃຫຍ່ຂະໜາດ. ວັດອີ່ຫຍັງພີ່ນ້ອງ? ຢູ່ພູພຸ້ນເນາະ ທາງຂຶ້ນ. ມີສະໜາມກອບນຳຫວາ ທາງນີ້ເຂົາສະໜາມກອບຫວາ. ບ້ານພັດທະນາກົງຕາຢູນ ອັນນີ້ໂຮງຮຽນມັດທະຍົມກົງຕາຢູນ. ຈຸດນີ້ຈະເປັນອ່າງນ້ຳ ບໍ່ແມ່ນອ່າງນ້ຳເມືອງທ່າແຕງ ຈຸດນີ້ຫວາ. ແນະ ມາແຖວນີ້ພັດດິນແຫ້ງເລີຍ ທາງແຫ້ງເລີຍພີ່ນ້ອງ. ມາຖ່າຍເບິ່ງຕາມຂໍແລ້ວເດີ ບ້ານກົງຕາຢູນ. ໂອ້ ຄັນບໍ່ກາຍມາທາງນີ້ກໍເລີຍຊິບໍ່ຮູ້ຈັກຊ້ຳວ່າກົງຕາຢູນຢູ່ແຖວໃດ. ໜ້າຈະສຸດແລ້ວເນາະ. ຂອບໃຈທຸກທ່ານທີ່ຕິດຕາມຊົມເດີ.